ະບາຍດີທຸກຄົນ ທັກທາຍສະບາຍດີເພື່ອນໆ ທີ່ເຂົ້າມາຕິດຕາມຊົມຄລິບ ຄລິບນີ້ຂອງເຮົາອີກແລ້ວນະ ພີ່ນ້ອງນະ. ມື້ນີ້ກໍຄືເກົ່າຄືເດີມພີ່ນ້ອງ ມາຢູ່ທີ່ໄຮ່ນາຕາກ້າອີກແລ້ວ ພີ່ນ້ອງ. ມາຈອບເບິ່ງນາພີ່ນ້ອງ ເບິ່ງໃນນາເຮົານີ້ ໃສ່ປຸ໋ຍແລ້ວ ແລ້ວກໍຝົນກໍບໍ່ຕົກແລ້ວບາດນີ້. ເບິ່ງຈິງໆ ແລ້ວຝົນຊິຕົກມາມື້ໃດພີ່ນ້ອງເອີຍ. ເປັນຂ່າວວ່າຝົນຊິຕົກພີ່ນ້ອງ ແຕ່ວ່າຍັງບໍ່ເຫັນຝົນຢູ່ຕອນນີ້. ມັນມາໃກ້ແລ້ວນະຝົນນະ ນະ. ວັນນີ້ມີໂອກາດດີອີກມື້ໜຶ່ງ ພາທຸກຄົນມາເລາະໄຮ່ເລາະນາຂອງເຮົານັ້ນເອງທຸກຄົນ. ນ້ຳເລີ່ມບົກແລ້ວນາເຮົາພີ່ນ້ອງ. ນີ້ ເຊເບິ່ງກັນບັນຍາກາດ ບໍ່ມີນ້ຳໄປໄດ້. ບ່ອນນີ້ມັນຊິໂນນແດ່ນະ ແຮງບໍ່ມີພີ່ນ້ອງເອີຍ. ມັນໂນນແດ່ເດນີ້ນະ ນ້ຳໝົດທຸກຄົນ. ດຽວໃຫ້ທຸກຄົນເບິ່ງບັນຍາກາດອີກໜ້ອຍໜຶ່ງ ຢູ່ທີ່ໄຮ່ຢູ່ທີ່ນາຂອງເຮົາໃນມື້ນີ້ນັ້ນເອງທຸກຄົນ. ວ້າວ ບັນຍາກາດຄ້ອຍຄ່ຳລົງແລງນະທຸກຄົນ. ຕອນນີ້ຢູ່ທີ່ໄຮ່ນາຕາກ້າຂອງເຮົານັ້ນເອງ. ນ້ຳເບິດເລີຍພີ່ນ້ອງ ເບິດເລີຍເດ້ນີ້. ນີ້ ໃຫ້ທຸກຄົນເບິ່ງນຳກັນ ບໍ່ໄດ້ມີນ້ຳເລີຍນີ້ພີ່ນ້ອງ ເບິດແລ້ວນ້ຳເຮົາເນາະ. ນ້ຳໃນນາເບິດແລ້ວຕອນນີ້ພີ່ນ້ອງເອີຍ. ນີ້ເນາະ ເລີ່ມແຫ້ງໝົດລະ ຝົນບໍ່ຕົກຫຼາຍມື້ແລ້ວທຸກຄົນ ມັນກໍເລີຍແຫ້ງໄປນຳ. ມັນກໍບ່ອນງາມບ່ອນຂີ້ລ້າຍແຫຼະນາທຸກຄົນ. ມັນເວົ້າເລື່ອງນາໂນນ ນາໂນນແບບນີ້ເດ້ທຸກຄົນ ນາໂນນເດ້. ມັນອາດຊິບໍ່ຄ່ອຍງາມນະ ບ່ອນເຫຼືອງບ່ອນແດງໄປເດ້ທຸກຄົນ. ເຫັນກັນເດ້ພີ່ນ້ອງເນາະ. ພາທຸກຄົນມາເລາະໄຮ່ເລາະນາວັນນີ້ຈ້າ. ວ້າວ ນີ້ພີ່ນ້ອງ ບັນຍາກາດຄ້ອຍຄ່ຳລົງແລງໃນມື້ນີ້ນັ້ນເອງ. ວ່າຊິມາເກັບຫອຍທຸກຄົນ ແຕ່ບໍ່ມີຫອຍເດ້ ນ້ຳມັນກໍເບິດແລ້ວນີ້ເດ້ ບໍ່ມີຫອຍໃຫ້ເກັບລະ. ວ້າວ ເລາະທຸກຄົນເລາະ. ມາ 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 ນີ້ເນາະ ເຫັນບໍ່ພີ່ນ້ອງ? ໄຮ່ນາຕາກ້າເຮົາ. ນີ້ເນາະ ຈັ່ງແມ່ນງາມຄົນເຂົ້າເຮົາ. ບັນຍາກາດຍາມແລງທຸກຄົນ ພາທຸກຄົນມາເບິ່ງໄຮ່ເບິ່ງນານີ້ແຫຼະທຸກຄົນ ເລາະວັນນີ້ນະພີ່ນ້ອງນະ. ພຸ້ນ ລົດເຮົາກໍຈອດໄປໄກໆພຸ້ນພີ່ນ້ອງ ລົດເຮົາ ມໍໄຊຄູ່ໃຈຂອງລາວ. ມື້ນີ້ເປັນວັນສິນເດ້ທຸກຄົນ ສິນເພັງ. ເຮົາວ່າຊິໄປວັດກໍບໍ່ໄດ້ໄປຊ້ຳ ຄາວຽກ ເອົາໄວ້ມື້ອື່ນກ່ອນ. ວັນເສົາພໍດີພີ່ນ້ອງ ເສົາເຮົາກໍໄປເລາະແລ້ວບັດນີ້ພີ່ນ້ອງ ຖ່າຍຄລິບແລ້ວເນາະ ເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງນຳກັນ. ມື້ອື່ນວ່າຊິໄປທ່ຽວໃສ ຟັງເບິ່ງພີ່ນ້ອງ. ມື້ອື່ນຕ້ອງໄດ້ໄປທ່ຽວແຫຼະ ມື້ອື່ນນີ້ເນາະ ຄລິບເຮົາຕ້ອງມີຢູ່ແລ້ວ ຄລິບໄປທ່ຽວໄປຫຍັງຫັ້ນນະ. ເພາະວ່າມັກໄປທ່ຽວເດ້ເນາະທຸກຄົນ ກໍເລີຍຕ້ອງໄດ້ເດີນທາງຕະຫຼອດ. ຄລິບເຮົາເປັນຄລິບເດີນທາງທຸກຄົນ ສະໄຕແບບນັ້ນ ວິຖີຊີວິດ ໄລຟ໌ສະໄຕ ແລ້ວກໍເດີນທາງທ່ອງທ່ຽວປະມານນີ້ນະ ພີ່ນ້ອງນະ. ວ້າວ ບັນຍາກາດ ເບິ່ງລົດເຮົາພີ່ນ້ອງ. ບັນຍາກາດດີໆ ພີ່ນ້ອງປ້ອງປາຍ ອາບນ້ຳ ຫຼືວ່າລ້າງລົດແຫຼະທຸກຄົນ. ເຮົາກໍລ້າງລົດ ລ້າງຫຍັງຮຽບຮ້ອຍ ເພາະວ່າຝົນມັນໝົດແດ່ແລ້ວເດ້ທຸກຄົນ ກໍເລີຍວ່າລ້າງໄວ້ເພື່ອມັນສະອາດງາມຕານະ ພີ່ນ້ອງນະ. ເອີຍ ນີ້ພີ່ນ້ອງ ບັນຍາກາດຍາມແລງໆ ບັດນີ້ນັ້ນເອງ. ທົ່ງນາແຫ່ງນີ້ຍັງມີຄວາມໝາຍນະທຸກຄົນ. ມື້ອື່ນນະທຸກຄົນ ບາງທີເຮົາຊິເອີ້ນ ຊິເວົ້າເລີຍຊະ ໂປຣແກມເຮົາມື້ອື່ນເດີພີ່ນ້ອງເນາະ. ໂປຣແກມເຮົາມື້ອື່ນບາງທີຊິອາດເດີນທາງໄປຫານ້ອງຊາຍບ່າວແກ້ວເນາະທຸກຄົນ ຢູທູບເບີທາງເມືອງດົງເຫັນພຸ້ນແຫຼະ. ເດີນທາງໄປເບິ່ງຊ່ອງໃຫ້ເພິ່ນແດ່ເນາະ ອັນທີໜຶ່ງ ສອງກໍເລາະຖ່າຍຄລິບ ສາມໄປວັດເທົ່ານັ້ນແຫຼະນະພີ່ນ້ອງເນາະ. ຄັນວ່າໄດ້ມີໂອກາດ ບຸນຮອດຈະເຖິງທຸກຄົນ ເພາະວ່າມື້ນີ້ວັນສິນເດ້ ເຮົາກໍບໍ່ໄດ້ໄປເນາະທຸກຄົນ ເລີຍຊິໄປມື້ອື່ນຊະເນາະ. ເດີນທາງມື້ວັນເສົາ ວັນພັກຜ່ອນ ວັນຢຸດງານແດ່. ມື້ນີ້ກໍງານຫຼາຍແລ້ວ ຊິໄປວັດໄປວາໄປບໍ່ໄດ້ພີ່ນ້ອງ ງານເຍອະ ບາງຄົນມີງານເຍອະນະ ກໍເລີຍວ່າຊິບໍ່ໄດ້ໄປໃນມື້ນີ້ນັ້ນແຫຼະພີ່ນ້ອງ. ມື້ອື່ນເຈີກັນພີ່ນ້ອງ ຄລິບຂອງເຮົາເດີ ຊິພາທຸກຄົນໄປທ່ຽວໃສ ຕິດຕາມຊົມມື້ອື່ນນັ້ນເອງທຸກຄົນ. ເດີນທາງທ່ອງທ່ຽວນະທຸກຄົນນະ. ນີ້ນະທຸກຄົນ ບັນຍາກາດຢູ່ໄຮ່ຢູ່ນາຄືເກົ່ານະພີ່ນ້ອງນະ. ເອົາ ສຳລັບຄລິບນີ້ກໍຊິຈົບກ່ອນພຽງເທົ່ານີ້ນະພີ່ນ້ອງນະ ກັບກ່ອນນະ ເພາະວ່າຄ່ຳແລ້ວທຸກຄົນ ຊິເມືອແລ້ວບາດນີ້ເນາະ ເມືອແລ້ວພີ່ນ້ອງ ເດີນທາງກັບບ້ານແລ້ວຈ້າ. ຫຼັງຈາກທີ່ອອກມາໄຮ່ມານາແລ້ວກໍຊິກັບແລ້ວບາດນີ້. ເຫັນບໍ່ທຸກຄົນ ບັນຍາກາດໜ້ອຍໜຶ່ງໃຫ້ທຸກຄົນໄດ້ເບິ່ງໃນວັນນີ້ນະຈ້າ ພີ່ນ້ອງຈ້າ. ຈະກັບແລ້ວພີ່ນ້ອງເດ້ ບັນຍາກາດຕາເວັນຊິຕົກດິນພີ່ນ້ອງ ແດງໆ ຂີ້ເຫຍື້ອເຂົາມາຖິ້ມໃສ່ນີ້ເຕັມພີ່ນ້ອງເອີຍ. ເຂົາມາຖິ້ມໃນຂີ້ເຫຍື້ອ ບໍ່ແມ່ນເຮົາມາຖິ້ມໃດ໋ ພວກທີ່ບໍ່ແມ່ນເຈົ້າຂອງທີ່ນີ້ແຫຼະພີ່ນ້ອງ ມາລັກຖິ້ມຂີ້ເຫຍື້ອ ມາຫຍັງຕ່າງໆ. ລອງເບິ່ງກ່ອນ ຊິຈູດ ເກັບຈູດນີ້ແຫຼະ ເບິ່ງຄັກແລ້ວນີ້ ເຮັດໄປພີ່ນ້ອງເອີຍ. ຄົນເຮົາບາງຄົນກະບໍ່ໄດ້ມີຈິດສຳນຶກທີ່ຮັກສາຄວາມສະອາດໃສ່ກັນ ຖິ້ມໄປໂລໆເລໆ ຂີ້ເຫຍື້ອກໍໄດ້ ຖິ້ມໃສ່ດິນໝູ່ຊີ້ນະພີ່ນ້ອງ. ມັນກໍເປັນໄປແບບນີ້ເນາະພີ່ນ້ອງເນາະ. ອັນນີ້ມັນກວ່າຫົກ ຫົກ ຂາວຈຸດພູນ. ອ່ະ ພີ່ນ້ອງ ສຳລັບຄລິບນີ້ຈົບກ່ອນພີ່ນ້ອງ ເຮົາຊິໄປກ່ອນເດີ ພົບກັນໃໝ່ຄລິບໜ້າເດີ. ສຳລັບຄລິບນີ້ກະຊິໄດ້ຂໍຈົບພຽງເທົ່ານີ້ກ່ອນພີ່ນ້ອງ. ອວຍພອນພີ່ນ້ອງທີ່ເຂົ້າມາຕິດຕາມຊົມຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ ກະຈົ່ງໃຫ້ມີສຸຂະພາບເຂັ້ມແຂງ ລ່ຳລວຍ ລ່ຳລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງສົມໃຈປາດຖະໜາເບິດທຸກຜູ້ທຸກຄົນເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ ສະບາຍດີ ແບບ.